ນົມໄຂ່ຍັງຢູ່. ໃສ່ແກັດໂລດ ມັນຈັ່ງບໍ່ນັ້ນ. ຍັງໃໝ່ບໍ່? ມັນຈັ່ງບໍ່ແປ. ອັນນີ້ 20 ບໍ່? ໂອລິໂວນີ້ ເຫັດເຂັມຍັງຢູ່ເນາະ. ເຫັນມັນເອົາລົງອີກແລ້ວ ມັນຜ່ານໄດ້ບໍ່? ມັນຫຍັງ? ຜ່ານຢູ່ ຕົວຂາຍໝາກໄມ້ລາຄາ. ມະເຂືອ ມະເຂືອຍັງຢູ່ເນາະ ມະເຂືອຍັງຢູ່ເນາະ. ບໍ່ ເອົາຈັກໂລ 2 ໂລ ພໍໄດ້ເມືອນັ້ນ. ນີ້ໝາກພ້າວນະ. ເອົາຫຍັງມານີ້? ໝາກພ້າວ ເອົາຖົງໜ້ອຍໜຶ່ງ. ເທົ່າໃດເກາະ? 190,000 ຍັງ 190,000 ຢູ່ເນາະ. ຂຶ້ນຫຼືລົງວະ? ສ່ຳເກົ່າ ສ່ຳເກົ່າ. ງາມດີນະ. 190,000 ໄປເອົາເງິນນຳເຈ້ກັນ. 190,000 190,000 ເຮີ້ຍ. ເອີ ມັນເປັນແບບເຮົາໃຊ້ນະ ແຕ່ຮັບປະກັນນະມີ 5 ໂລ. 190,000 ແມ່ເຮົາຈັດແບບຄືເອົາໂຕອັນບູດໂຕນັ້ນໄດ້ກໍ ມີໝາກຫຍັງນີ້ເຮີ້ຍ? ລຳໄຍ. 190,000. ໃຈ. ເພື່ອອັນນີ້ ເພື່ອຂາຍເຄື່ອງວິດ ຄົນໄປໄຮ່ໄປນາແລ້ວ. ມື້ນີ້ເຮົາເຂົ້າມາສວຍໂພດພີ່ນ້ອງ ຄົນກໍເລີ່ມເກັບຮ້ານແລ້ວ ເພາະວ່າມັນເປັນຕະຫຼາດເຊົ້າ ເຂົາເປີດຕັ້ງແຕ່ 4 ໂມງເຄິ່ງ ຕອນນີ້ເວລາ 12 ໂມງ 11 ໂມງ ຄົນກໍເລີ່ມເມືອແລ້ວ ກໍເລີ່ມເກັບ ບ່າຍໂມງປາຍນີ້ເລີ່ມເບິດແລ້ວພີ່ນ້ອງ ເປົາແປນເຕີດ. ສີນີ້ເນາະ ສີນີ້ກໍດົນຄືກັນ. ແອັບເປິ້ນແດງຢູ່ເດ້ ຢູ່ໃນ. ຕົວນີ້ມັນແພງກວ່າບໍ່? ແອັບເປິ້ນ. ລົດກ້ວຍພີ່ນ້ອງເນາະ ເຮົາມາສວຍໂພດ ເພິ່ນຈົນປິດ. ຄືຊິເຫຼືອງເບິດເລີຍເນາະ ຄືຊິເຫຼືອງເບິດແລ້ວບໍ່? ເອີ ກຳລັງເຫຼືອງ ໝາກກ້ວຍພີ່ນ້ອງເອີຍ ອັນນີ້ຕ້ອງແມ່ນໝາກກ້ວຍ. ເອົາເຫີມບໍ່ ຫຼືເອົາສຸກ? ເອົາເຫີມເຂົາເຄີຍເອົາຫັ້ນແຫຼະເນາະ. ໂອ້ ໄປເບື້ອງນະພຸ້ນ ຈັ່ງເລືອກໄດ້. ນີ້ ນີ້ເຮີ້ຍ. ຄືຢູ່ບໍ່? ຄືຢູ່ເນາະ. ຜູ້ເອງ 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 ຜູ້ ເອົາ ຮະ? ບໍ່ມີເລີຍ ຈອດໄວ້ໃນຫັ້ນແຫຼະ ຊິອອກໄປເບິ່ງຢູ່. ຄັບ ທັກທາຍສະບາຍດີພີ່ນ້ອງ FC ບ່າວຈັນສົມສະໜຸກ ຄົນມັກໃໝ່ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ປ່ຽນບັນຍາກາດ ປ່ຽນສະຖານທີ່ພີ່ນ້ອງເນາະ, ເຮົາເຂົ້າມາໃນເມືອງມື້ນີ້ ເຂົ້າມາໃນເມືອງນະຄອນໄກສອນພົມວິຫານ. ມື້ນີ້ເຮົາເຂົ້າມາເອົາເຄື່ອງພີ່ນ້ອງເນາະ. ໂອ້ຍ ເຫຼື້ອມຕາພີ່ນ້ອງ, ຕອນນີ້ກໍກຳລັງທ່ຽງພໍດີພີ່ນ້ອງເນາະ. ເຮົາສັ່ງເຄື່ອງມາກໍເລີ່ມໃກ້ຊິເຕັມລົດແລ້ວພີ່ນ້ອງ. ບາງບ່ອນກໍມາແລ້ວ ບາງບ່ອນກໍຍັງບໍ່ທັນໄດ້ມາ ເພາະວ່າເຮົາໄປສັ່ງໄວ້ພີ່ນ້ອງເນາະ. ເຮົາໄປສັ່ງໄວ້ແລ້ວກໍໃຫ້ເຂົາເຈົ້າມາສົ່ງ. ອັນນີ້ກໍຈະເປັນຈຳພວກເຄື່ອງເຢັນພີ່ນ້ອງ. ເປັນຈຳພວກເຄື່ອງເຢັນພີ່ນ້ອງເນາະ, ລູກຊີ້ນ ຮອດດອກ ປາທູຕ່າງໆ ພີ່ນ້ອງເນາະ, ເປັນປະເພດເຄື່ອງກິນນັ້ນແຫຼະ. ເພາະວ່າຂາຍດີທີ່ສຸດກໍຄືເຄື່ອງກິນພີ່ນ້ອງເນາະ, ປະເພດຂະໜົມ ນົມເນີຍ ຂະໜົມແນວຜູ້ເຖົ້າມັກຫັ້ນແຫຼະພີ່ນ້ອງ, ພວກຂະໜົມໄຂ່ ຂະໜົມມີໃຈຫຍັງຕ່າງໆ. ເພາະວ່າຊ່ວງນີ້ກໍຍາມເຮັດວຽກ ຜູ້ເຖົ້າຜູ້ແກ່ເພິ່ນກໍມາແຕ່ໄຮ່ແຕ່ນາ ກໍມາຊື້ຂະໜອກຂະໜົມພີ່ນ້ອງເນາະ. ຊັ້ນໂອເຄພີ່ນ້ອງ ເຮົາຊິຈ້ອນເຄື່ອງ ຈ້ອນເຄື່ອງຂຶ້ນສາກ່ອນ, ຈັກໜ້ອຍເຄື່ອງມາມັນຊິບໍ່ມີບ່ອນໃສ່ພີ່ນ້ອງ. ທາງໃນເຮົາກໍຈັກໜ້ອຍກໍອັດສີດເຂົ້າເຕັມຢູ່ນີ້ເລີຍເນາະ. ມາເດີ ແຊບ ແຊບ ແຊບອີ່ຫຼີ. ເຂົ້າຈີ່ວຽງຟ້າພີ່ນ້ອງ, ໃຜສົນໃຈສັ່ງໄດ້ເດີ. ຕອນນີ້ເຄື່ອງເຮົາກໍເລີ່ມທະຍອຍ ທະຍອຍມາ ໃກ້ຊິເຕັມລົດແລ້ວພີ່ນ້ອງ. ຕອນນີ້ກໍເວລາບ່າຍໂມງປາຍແລ້ວພີ່ນ້ອງ, ເຄື່ອງເຮົາກໍເລີ່ມທະຍອຍ ທະຍອຍມາ ໃກ້ຊິເບິດແລ້ວລະ. ຈອດເຄື່ອງພີ່ນ້ອງເອີຍ, ເຮົາບໍ່ໄດ້ໃສ່ຮາວພີ່ນ້ອງ, ໃສ່ເຄື່ອງກໍຊິຫຍຸ້ງຍາກແນວໜ້ອຍໜຶ່ງ. ຕະກີ້ວ່າຊິໃສ່ຮາວນັ້ນແຫຼະ ກໍກະເລິກກະເທີນເນາະ, ກໍເລີຍຈ້ອນຂຶ້ນ ຈ້ອນຂຶ້ນຕາມທີ່ເຫັນແຫຼະພີ່ນ້ອງເນາະ. ຍັງທາງໃນອີກ ຍັງໄປແວ່ເອົາຢູ່ຫຼັກ 3 ອີກພີ່ນ້ອງເນາະ. ບັນຍາກາດ ແບບນີ້ແຫຼະພີ່ນ້ອງເອີຍ, ເພື່ອຊິເຕັມມາຊື້ເຄື່ອງແຕ່ລະເທື່ອນີ້ແມ່ນເພື່ອໄດ້ອອກແຕ່ສະຫວັນນີ້ກໍຖືວ່າຈົນຄ່ຳແລ້ວພີ່ນ້ອງເນາະ, ຮອດເຮືອນກໍຈົນ 3-4 ໂມງແລງ 5 ໂມງບາງເທື່ອເພື່ອຮອດ. ແນວຊື້ເຄື່ອງຫຼາຍແລ້ວເຮົາໃສ່ຫຼາຍ ແລ່ນໄວບໍ່ໄດ້ພີ່ນ້ອງ. ດຽວເຮົາຊິເລາະເຂົ້າມາໃນຕະຫຼາດພີ່ນ້ອງເນາະ. ໄມ້ຫຍັງ? ຮະ? ຈັບຫຍັງເກາະ? ດີແລ້ວວ່າ ຈັບນົມບັດຊິໄໝແຮງມີແຮງໄງ. ນີ້ແລ້ວວ່າເຂົາເຈົ້າ ອ້າວ ບໍ່ພໍຫຼຸບດອກ ຈັບຊື່ໆ. ຈັບກໍມີແຮງເລີຍ ມີຜູ້ຈັບ. ຍັງແຕ່ບໍ່ມີຜູ້ຈັບ. ຈັ່ງວ່າ ຍັງບໍ່ເຫັນເຈ້ມາບໍ່? ຍັງ. ຍັງຢູ່ພາກ. ຈອດເຄື່ອງຖ້າ ຍັງບໍ່ເຫັນເຈ້ມາຢູ່. ຫາເຈ້ມາກ່ອນ ບິນຢູ່ນຳເຈ້ພຸ້ນເດ້. ຫາຜູ້ສາວຂ້ອຍບໍ່ເຫັນມາ ຍັງບໍ່ມາຮອດພີ້ຢູ່. ບໍ່ໄດ້ເອົາເຄື່ອງນະ. ເອົາ ຖ້າລາວມາກ່ອນ. ຄືຮອດຕົວເອງນະ. ລະບາຍລົງທັນທີ.